ສະບາຍດີ. ໂອ້ ມື້ນີ້ພໍໄດ້ມີເວລາເນາະ. ມື້ນີ້ມາຣີວິວຈັກສູ່ຟັງ. ລົດຮຸນໄດພອດເຕີທູ ປີ 2006 ຄັນນີ້. ໂຕນີ້ເປັນຈັກຄວາມເລັວເນາະ ຫຼືພາສາບ້ານເຮົາກໍເອີ້ນວ່າຈັກໄຟຫັ້ນແຫຼະເນາະ. ຄວາມແຮງຂອງຈັກໜ່ວຍນີ້ລະແມ່ນ 123 ແຮງມ້າ. ຄວາມຈຸຂອງກະບອກສູບລະແມ່ນ 2497 ຊີຊີ ຫຼືວ່າ 2500 ເນາະ. ລົດຄັນນີ້ລະມາພ້ອມກັບເກຍ ປົກກະຕິຈະເປັນເກຍ 5 ສະປີດ ແຕ່ວ່າໂຕນີ້ເປັນເກຍດັດເນາະ ໃສ່ເກຍ 6 ສະປີດເຂົ້າໄປ. ການທີ່ວ່າເຮົາໃສ່ເກຍ 6 ສະປີດນີ້ ມັນກໍມີຂໍ້ດີກໍຄືວ່າ ໃນການທີ່ວ່າຮອບຈັກສ່ຳກັນ ແຕ່ວ່າຄວາມໄວຂອງເກຍ 6 ສະປີດນີ້ຈະໄວກວ່າເກຍເດີມ. ກໍຄືວ່າຮອບຈັກ 2000 ເນາະ ຈາກເກຍເດີມແລ່ນໄດ້ຢູ່ 70 ຮອບຈັກ 2000 ຂອງເກຍ 6 ສະປີດລະແມ່ນ 2000 ແລ່ນໄດ້ຢູ່ 90 ກິໂລແມັດຕໍ່ຊົ່ວໂມງ. ກໍຖືວ່າເປັນຂໍ້ດີໄດ໋ເນາະ ຈັກເຮັດວຽກບໍ່ແຮງ ຈັກເຮັດວຽກຢູ່ໃນຮອບທີ່ຕ່ຳ ແຕ່ວ່າຄວາມໄວໄປໄດ້ຫຼາຍ ເຮັດໃຫ້ລົດປະຢັດນ້ຳມັນເນາະ. ເອົາ ບັດນີ້ເຮົາມາເບິ່ງໂດຍລອບເນາະ ສະພາບກໍຈະຍັງເປັນສີເດີມຢູ່ເນາະ ລົດເນາະ ບໍ່ໄດ້ເສີມໄດ້ແຕ່ງອີ່ຫຍັງ ຕາກໍຍັງເປັນຕາເດີມ ປ່ຽນແຕ່ກັນຊົນ ເປັນກັນຊົນ H100 ເຂົ້າມາ. ອັນນີ້ແມ່ນມາເບິ່ງເກຍບາດນີ້ ເກຍກະນີ້ຈະເປັນເກຍ 6 ສະປີດ. ສຳລັບທ່ານໃດທີ່ກຳລັງໃຊ້ພອດເຕີທູລຸ້ນ 5 ສະປີດເນາະ ສາມາດໃສ່ເກຍລູກນີ້ເຂົ້າໄປໄດ້ ຮັບຮອງວ່າປະຢັດນ້ຳມັນ ຂີ່ມ່ວນ. ມາເບິ່ງທາງໃນເນາະບາດນີ້ ລົດຄັນນີ້ເປັນປີ 2006 ແຕ່ວ່າມາຮອດປັດຈຸບັນນີ້ກໍຖືວ່າໃຊ້ໄປແລ້ວ 19 ປີ ລວມທັງໃຊ້ເກົາຫຼີແດ່ ໃຊ້ຢູ່ລາວແດ່ເນາະ ແລ່ນໄປແລ້ວ 190,600 ປາຍກິໂລແມັດ. ບັດນີ້ເຮົາຊິມາຕິດຟັງສຽງຈັກເບິ່ງເນາະ ຟັງສຽງຈັກນຳກັນເບິ່ງວ່າໂອເຄບໍ່ ສຽງງຽບສຽງນິ້ມບໍ່ເນາະ. ໄຟຈັກໄຟຫຍັງບໍ່ເຕືອນເດີ ລົດຄັນນີ້ຖືວ່າໃຊ້ງານປົກກະຕິ ໃຊ້ງານທຸກມື້. ອັນນີ້ແມ່ນຈັກເນາະ ສຽງຈັກປະມານນີ້ແຫຼະເນາະ ອັດຕາເລັ່ງດີ ອັດຕາເລັ່ງ ເລັ່ງບັດໃດກໍບໍ່ລໍຮອບໄດ້ເນາະ ເປັນຄັນເລັ່ງໄຟເດ້. ກະຊິປະມານນີ້ແຫຼະເນາະ ຈັກໄຟ. ເອົາ ກ່ອນຊິຈາກກັນໄປກະ ທຸກທ່ານທີ່ຕິດຕາມເນາະ ຂໍຫົວໃຈຄົນລະດວງ ກົດໄລ ກົດແຊ ກົດຕິດຕາມໄວ້ເນາະ ບັນທຶກເປັນລາຍການໂປດໄວ້ເດີ ເພື່ອເລື່ອນຫາຍໄປຈະໄດ້ກັບມາເຫັນຄືເກົ່າເນາະ. ເອົາ ຂໍຂອບໃຈ ເຈີກັນໃໝ່ຄລິບວິດີໂອໜ້າເດີ.